ທ່ານຮູ້ແລ້ວບໍ່ວ່າ ປັດຈຸບັນການເສຍອາກອນທີ່ດິນປະຈຳປີ ແມ່ນເພິ່ນໃຫ້ເລີ່ມຊຳລະຕັ້ງແຕ່ຕົ້ນປີ ຈົນໄປເຖິງທ້າຍປີຂອງທຸກໆປີ. ເຊິ່ງໃນຍຸກນີ້ການເສຍອາກອນທີ່ດິນບໍ່ແມ່ນເລື່ອງຍາກອີກແລ້ວ, ສະດວກ, ວ່ອງໄວ, ທັນສະໄໝ ເພື່ອປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດນັ້ນເອງ. ໂດຍທ່ານສາມາດຊຳລະອາກອນທີ່ດິນໄດ້ສາມຮູບແບບດັ່ງນີ້. ຮູບແບບທີໜຶ່ງ, ຖ້າຂໍ້ມູນຕອນດິນຂອງທ່ານໄດ້ເຂົ້າໃນລະບົບແທັກລິສແລ້ວ ແມ່ນໃຫ້ຊຳລະດ້ວຍແອັບພລິເຄຊັນຂອງທະນາຄານທີ່ທ່ານນຳໃຊ້, ໂດຍກົດເຂົ້າໄປທີ່ຟິນລິ້ງ ແລ້ວເຂົ້າລາຍການແລນແທັກ ແລ້ວໃຫ້ພິມເລກທີ່ຕອນດິນ ແລະ ແຜນທີ່ຕາດິນໃສ່. ຫຼັງຈາກນັ້ນ ລະບົບຈະແຈ້ງມູນຄ່າອາກອນທີ່ດິນທີ່ເຮົາຕ້ອງໄດ້ຊຳລະ ແລ້ວກົດຊຳລະໄດ້ເລີຍ. ຮູບແບບທີສອງ, ໃຫ້ນຳໃບຕາດິນສະບັບແທ້ ຫຼື ສະບັບກັອບປີ້ ເຂົ້າໄປຫ້ອງການສ່ວຍສາອາກອນທີ່ຢູ່ໃກ້ບ້ານທ່ານ ເພື່ອໃຫ້ເຈົ້າໜ້າທີ່ປ້ອນຂໍ້ມູນຕອນດິນເຂົ້າລະບົບໃໝ່ ແລ້ວນຳໃບແຈ້ງມອບອາກອນທີ່ດິນໄປຍື່ນທີ່ປ່ອງບໍລິການຂອງຄັງເງິນແຫ່ງຊາດເພື່ອຊຳລະ. ຮູບແບບທີສາມ, ໃນກໍລະນີບ້ານຂອງທ່ານຢູ່ເຂດຫ່າງໄກຈາກຫ້ອງການສ່ວຍສາອາກອນ, ແມ່ນໃຫ້ນຳໃບຕາດິນສະບັບແທ້ ຫຼື ສະບັບກັອບປີ້ ເຂົ້າໄປຫ້ອງການປົກຄອງບ້ານ ບ່ອນຕອນດິນຕັ້ງຢູ່ ເພື່ອຊຳລະອາກອນທີ່ດິນປະຈຳປີໄດ້. ການເສຍອາກອນແມ່ນການປະກອບສ່ວນພັນທະເພື່ອມາພັດທະນາປະເທດຊາດ. ສອບຖາມຂໍ້ມູນເພີ່ມເຕີມ, ສາຍດ່ວນສ່ວຍສາອາກອນ 1466 ໃນໂມງເວລາລັດຖະການ.